ສະບາຍດີທ່ານຜູ້ຊົມທີ່ເຄົາລົບ. ທ່ານຜູ້ຊົມ, ທ່ານພັນໂທ ພັນທະນິດ ແສງສະຫວ່າງ ແມ່ນນັກຮົບປະຕິວັດຜູ້ທີ່ພີລະອາດຫານຂອງກອງທັບປະຊາຊົນລາວ ທີ່ໄດ້ຄຽງບ່າຄຽງໄຫຼ່ກັບບັນດາສະຫາຍນັກຕໍ່ສູ້ກູ້ຊາດ ແລະ ທ່ານກໍໄດ້ປະກອບສ່ວນອຸທິດເຫື່ອແຮງກຳລັງວັງຊາ ເຂົ້າຮ່ວມບັ້ນຮົບບັ້ນຕີນ້ອຍໃຫຍ່ ຜ່ານຜ່າອຸປະສັກສຳເລັດໜ້າທີ່ທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ມື້ນີ້ທາງລາຍການຫວນຄືນມູນເຊື້ອກໍໄດ້ມີໂອກາດໃນການຮ່ວມສົນທະນາກັບສຳພາດທ່ານພັນໂທ ພັນທະນິດ ແສງສະຫວ່າງ ອະດີດຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ອະດີດຫົວໜ້າກົມເຄມີ, ອະດີດຫົວໜ້າຫ້ອງການບໍລິຫານກົມໃຫຍ່ເສນາທິການກອງທັບ, ພະນັກງານບຳນານນັກຮົບແຂ່ງຂັນແຫ່ງຊາດ. ເຊິ່ງໃນຕອນນີ້ພວກເຮົາກໍໄດ້ຢູ່ກັບທາງສະຫາຍກັນແລ້ວ. ພໍ່ລຸງເວົ້າຄືນກ່ຽວກັບຊື່ສຽງຮຽງນາມ ແລະ ກໍການເຂົ້າປະຕິວັດແມ່ນເລີ່ມຕັ້ງແຕ່ວັນທີເດືອນປີໃດ? ຂ້າພະເຈົ້າ ພັນທະນິດ ແສງສະຫວ່າງ ອາຍຸ 85 ປີ. ເຈົ້າ. ເຂົ້າການປະຕິວັດວັນທີ 6 ເດືອນ 6 ປີ 1954. ເຈົ້າ. ເຂົ້າທະຫານວັນທີ 9 ເດືອນ 8 ປີ 1959. ຫຼັງຈາກເຂົ້າທະຫານແລ້ວ ໄດ້ເຂົ້າເປັນສະມາຊິກພັກວັນທີ 9 ເດືອນ 8 ປີ 1962. ໄດ້ເປັນນັກຮົບແຂ່ງຂັນວັນທີ 5 ເດືອນ 4 ປີ 1979. ເຈົ້າ. ແລະ ເຂົ້າພັກຜ່ອນວັນທີ 14 ເດືອນ 1 ປີ 1998 ພັກຜ່ອນບຳນານ. ເຈົ້າ. ຂ້າພະເຈົ້າຢາກເວົ້າໃນສີ່ໄລຍະການເຄື່ອນໄຫວຂອງຂ້າພະເຈົ້າ. ເຈົ້າ. ເຊິ່ງວ່າການເຄື່ອນໄຫວໃນສີ່ໄລຍະນີ້ກໍຄືໄດ້ອະດີດການເຄື່ອນໄຫວໃນການເຂົ້າຮ່ວມການ ເຈົ້າ ປະຕິວັດ ກະໂດຍສະເພາະກໍແມ່ນການເຂົ້າຮ່ວມໃນບັ້ນຮົບກູ້ກຽດ ແມ່ນບໍ່ເຈົ້າ? ຢາກຂໍເວົ້າແຕ່ໄລຍະຢູ່ກອງພັນທີ 1 ຕຳບົນຍາງບໍລິຈິດ. ເຈົ້າ. ໄດ້ເຂົ້າຮ່ວມເຮັດການປະຕິວັດໄລຍະທີ 1 ເວລາຢູ່ກອງພັນທີ 1 ຢູ່ກອງພັນທີ 1 ຫັ້ນແຕ່ເດືອນ ວັນທີ 9 ເດືອນ 8 ປີ 59 ເວລາໄປຢູ່ຫວຽດນາມ ໄປຢູ່ຫວຽດນາມເດ້. ເຈົ້າ. ແຕ່ວ່າໂຊກດີ ຕອນນັ້ນການຄັດເລືອກຖືວ່າຖືກໄປຢູ່ກອງພັນທີ 1 ໄປຢູ່ກອງພັນທີ 1 ແລ້ວໄດ້ເປັນລູກນ້ອງຂອງທ່ານບຸນຍັງ ວໍລະຈິດ. ເຈົ້າ. ບຸນຍັງ ວໍລະຈິດ ເປັນຮອງໝວດ, ອ້າຍສົມໃຈເປັນຫົວໜ້າໝວດ. ເຈົ້າ. ແລະ ອ້າຍຄູນເປັນຫົວໜ້າກອງຮ້ອຍ, ອ້າຍບຸນທົດເປັນຮອງກອງຮ້ອຍ, ອ້າຍສວຍເປັນຫົວໜ້າກອງພັນ. ເຈົ້າ. ເວລາຢູ່ກອງພັນທີ 1 ຈາກນັ້ນລະ ຫຼັງຈາກກອງແລລັດຖະປະຫານ. ເຈົ້າ. ຫຼັງຈາກກອງແລລັດຖະປະຫານແລ້ວ ລະມີຄຳສັ່ງຂອງຂັ້ນເທິງໃຫ້ກອງພັນທີ 1 ກອງພັນທີ 2 ອອກມາເຄື່ອນໄຫວຕີປົດປ່ອຍຊຳເໜືອ ປົດປ່ອຍຊຽງຂວາງ. ເຈົ້າ. ປົດປ່ອຍຊຽງຂວາງ. ດັ່ງນັ້ນ ຂ້າພະເຈົ້າໄດ້ເຂົ້າໄປຮ່ວມການສູ້ຮົບຄັ້ງທຳອິດຢູ່ໂຕບ້ານສະເບົາໜຶ່ງຄັ້ງ. ເຈົ້າ. ແລະ ເມືອງແອດສີ່ຄັ້ງ. ນອກຈາກນັ້ນແລ້ວກໍຂຶ້ນໄປທາງສະຫຼາສະເຫຼີຍ ຫົວເມືອງ ເມືອງເປິນ ພາທີ. ເຈົ້າ. ແຕ່ວ່າສະໄໝນັ້ນ ສັດຕູຢ້ານທະຫານກອງພັນທີ 2 ຫຼາຍ ເພາະວ່າກອງພັນທີ 2 ໂຕນອອກຈາກເຕົາຫີນ ແຕ່ເຮົານີ້ກໍສືບຕໍ່ມູນເຊື້ອຂອງກອງພັນທີ 2 ຄັນວ່າຕີສັດຕູຕະລຸມບອນ ຕ້ອງເວົ້າວ່າກອງພັນທີ 2 ຊັ້ນໃດ໋ ສັດຕູລະປົບໜີໂລດ ຂຶ້ນພາທີກໍບໍ່ເຫັນ. ເຈົ້າ. ປົບໜີເຂົ້າປ່າ. ຈັ່ງຊັ້ນຈະຂຶ້ນໄປສະຫຼາສະເຫຼີຍ ສະຫຼາສະເຫຼີຍແລ້ວກໍມາເມືອງເປິນ ເມືອງເປິນກໍໄປຫົວເມືອງ ຫົວເມືອງລະໄປສົບອໍ້ ສົບອໍ້ລະພໍດີເວລານັ້ນ ອ້າຍນ້ອງເຈັບແປດສະຫາຍ ນາຍໝວດມອບໃຫ້ເຮົາເປັນຜູ້ຮັກສາ. ເຈົ້າ. ແລະກໍໄປເອົາເຂົ້ານຳປະຊາຊົນມາຫຸງຕົ້ມໃຫ້ເຂົາກິນ. ເຮົາກໍປະຕິບັດຕາມຄຳສັ່ງຂອງນາຍໝວດແນວນັ້ນ ເພາະວ່າພວກເພິ່ນນະອອກມາຢູ່ເຂດທຳລານາຄັງ ສ ຊາຍແດນຊຽງຂວາງຊຳເໜືອ ເພື່ອກຽມຕີປົດປ່ອຍເອົາຊຽງຂວາງ. ເຈົ້າ. ເຮົາຢູ່ຫັ້ນ ຮອດວັນທີ 14 ພໍດີອ້າຍຊາຖືກວົງສະກັດ ຢູ່ບ້ານສົບອໍ ຖືກວົງສະກັດແລ້ວ ລາວເສຍຊີວິດກັບບ່ອນ ແລ້ວອ້າຍນ້ອງສອງຄົນນັ້ນຖືກບາດເຈັບ ແລະ ອີກສາມຄົນ ແລ້ວເຂົາປົບກັບຄືນເມືອທາງເມືອງເປິນ ຫົວເມືອງ ກັບຄືນຫົວເມືອງ. ແຕ່ວ່າຄຳສັ່ງຂອງຫົວໜ້າໝວດບອກວ່າ ໃຫ້ເຮົານີ້ໄປມ້ຽນສົບຂອງອ້າຍຊາ. ໃນເວລານັ້ນ ເຮົາໄດ້ຮັບຄຳສັ່ງໃຫ້ໄປມ້ຽນສົບອ້າຍຊາ. ໄປມ້ຽນສົບອ້າຍຊາແລ້ວ ເຮົາກໍບໍ່ຮູ້ວ່າຊິເຮັດແນວໃດ ແລ້ວເອົາອ້າຍນ້ອງຄົນເຈັບຫັ້ນໄປນຳຜູ້ໜຶ່ງ ແລ້ວຂໍປະຊາຊົນບ້ານສົບອໍຫັ້ນສອງຄົນໄປນຳເຮົາຫັ້ນນະ. ເມື່ອໄປຮອດບ່ອນເຂົາວົງສະກັດ ເຫັນແຕ່ກອງເລືອດ ແລ້ວໄປຊອກຫາເຫັນອ້າຍຊາຕາຍນອກທາງປະມານ 3 ແມັດ. ເວລານັ້ນເຮົາກໍໄປຂຸດຂຸມ ເພາະເອົາໄປທາງອື່ນບໍ່ໄດ້ເດ້ ທະຫານສະໄໝນັ້ນມີແຕ່ນັ້ນ ຂຸດຂຸມບ່ອນຈະມ້ຽນສົບອ້າຍຊາ. ຂຸດແລ້ວ ທ້າວເພີບພັດເປັນໄຂ້ໜັກ ໄປບໍ່ໄດ້ ຈັບບໍ່ໄດ້ ປະຊາຊົນສອງຄົນກໍຈັບບໍ່ໄດ້. ໄປຮອດຫັ້ນ ເຮົາຈຶ່ງໄດ້ເອົາແພອູຂອງເພິ່ນຫໍ່ສົບເພິ່ນແລ້ວເອົາລົງ. ແຕ່ວ່າອ້າຍຊາ ແລະ ເປັນໝູ່ສະໜິດທີ່ສຸດຂອງອ້າຍສົມໃຈຫົວໜ້າໝວດ. ອ້າຍບຸນຍັງນີ້ຍັງເປັນຮອງໝວດເວລານັ້ນ. ແລ້ວໄປມ້ຽນສົບເພິ່ນດ້ວຍຢາດນ້ຳຕາ ເຮົາກໍໄຫ້ແທ້ໄຫ້ວ່າ ເພາະເພິ່ນຮັກກັນທີ່ສຸດ ຄົນອັດຕະປືນຳກັນສອງຄົນ ອ້າຍສົມໃຈກັບອ້າຍ ເປັນຈັ່ງຊັ້ນ. ແຕ່ວ່າເຮົາກໍເອົາມ້ຽນສົບເພິ່ນແລ້ວ ຫຼັງຈາກນັ້ນ ວັນທີ 20 ເດືອນ 11 ເດືອນ 11 ປີ 1960 ລະທາງນາຍໝວດສັ່ງໃຫ້ອ້າຍນ້ອງມາຕ້ອນເອົາເຮົາຢູ່ບ້ານສົບອໍ ບ່ອນຮັກສາຄົນເຈັບ ໄປຕ້ອນເອົາເຮົາຢູ່ຫັ້ນ. ຕອນນີ້ມາຈັ່ງທ່າຢູ່ນາຄັງກັບຢູ່ສົບອໍ. ວັນທີ 25 ເດືອນ 11 ປີ 1960 ສັດຕູໃຊ້ກຳລັງຈາກບວມຫຼົງ ຫຼາຍສະຫາຍຈຶ່ງຮູ້ ບວມຫຼົງ ເຄື່ອນໄຫວເພື່ອສະກັດແຕ່ເຮົາ ບໍ່ໃຫ້ແຕ່ເຮົາເຂົ້າໄປຕີຊຽງຂວາງ ຊ່ວຍກອງພັນທີ 2 ແຕ່ວ່າແຕ່ເຮົານີ້ກໍໄດ້ເຫັນສັດຕູເຂົ້າໄປໃນເວລາ 10 ໂມງຕອນເຊົ້າ. ເຈົ້າ. ເຂົ້າໄປບ້ານທຳລາ. ໃນເວລານັ້ນ ຄຳສັ່ງຂອງກອງຮ້ອຍ ໃຫ້ໝວດທີ 1 ບັນຊາໂດຍອ້າຍຄຳລ້ຽງ, ໝວດທີ 2 ບັນຊາໂດຍອ້າຍສົມໃຈ ແລ້ວກໍອ້າຍບຸນຍັງ ວໍລະຈິດນີ້ ເຂົ້າໄປໃກ້ຊິດຕິດຕາມສັດຕູ, ສັດຕູຕັ້ງປົດຢູ່ບ່ອນໃດ ຈຸດໃດ ແລະ ກາງຄືນນີ້ຕີໄດ້ ຕາມຄຳສັ່ງຂອງເທິງ. ເຮົາກໍເຄື່ອນໄປ ແຕ່ເຮົາກໍເຄື່ອນໄປ ເຂົ້າໄປຕິດຕາມສັດຕູ ຈົນຮອດເວລາ 12 ໂມງ ພວກເຮົາເຫັນສັດຕູຄັກແນ່ແລ້ວ ປົດສັດຕູນອນນັ້ນ ແລ້ວຄຳສັ່ງໃຫ້ຂະຫຍາຍແຖວ ຂອງນາຍໝວດໃຫ້ຂະຫຍາຍແຖວ ຂະຫຍາຍຮູບແຖວ. ຫຼັງຈາກຂະຫຍາຍຮູບແຖວແລ້ວ ເວລາ 12 ໂມງ ແລ້ວກໍຂຸດຂຸມ. ເວລາ 5 ໂມງ 30 ຕອນ 4 ໂມງ 30 ຕອນເຊົ້າ ພວກເຮົາເປີດສາກບຸກຕີສັດຕູຢ່າງແຂງແຮງ ຢູ່ໃນປ້ອມທຳລາ. ຫຼັງຈາກບຸກຕີສັດຕູແລ້ວ ສັດຕູກໍຕ້ານຄືນຢ່າງໜັກທີ່ສຸດ ແລ້ວເຮົາເອງຖືກນາຍໝູ່ບຸນກອງມອບໃຫ້ເຮົາຂຸດຂຸມຢູ່ບ່ອນກົກໄມ້ໃຫຍ່ ກົກໂພໃຫຍ່ ແລະ ຖືກຈຸດສຸມຂອງປືນໃຫຍ່ເດກາ ໂຄ 60 ແລະ ປືນອັນນັ້ນນະ ກົນກາງຂອງສັດຕູ ກົກໄມ້ຫັກຖົມລົງຫຼາຍ. ອ້າຍບຸນຍັງ ວໍລະຈິດ ໄດ້ຮ້ອງເຮົາ ພັນທະນິດ ເຈົ້າອອກມາດຽວນີ້ ມາຫາອ້າຍ. ບ່ອນເຈົ້າອັນຕະລາຍແລ້ວ ເຮົາກະໂດດອອກຈາກຂຸມ. ໂດດອອກຈາກຂຸມ ພໍດີໝໍຈະຮອດຂຸມເພິ່ນ ເພິ່ນກະໂດດອອກຈາກຂຸມ ເພິ່ນຈັບແຂນເຮົາໄດ້ ອຸ້ມກະໂຕເຮົາຍັງນ້ອຍເນາະ ອຸ້ມກະໂຕເຮົາລົງໄປບ່ອນຂຸມເພິ່ນ ກໍຖືວ່າປອດໄພໄປ. ແລ້ວກໍບຸກຕີສັດຕູຢ່າງໜັກ. ຫຼັງຈາກບຸກຕີສັດຕູຢ່າງໜັກແລ້ວ ສຽງປືນສັດຕູໃນທົ່ວປ້ອມຮູນັ້ນກໍມິດລົງ. ແຕ່ເຮົາກໍຕະລຸມບອນຂຶ້ນ. ຫຼັງຈາກຕະລຸມບອນຂຶ້ນໄປຮອດປ້ອມ ເຫັນແຕ່ກອງເລືອດ ແລະ ສັດຕູລະປົບໜີໄປທາງທິດເໜືອຂອງບ້ານທຳລາ. ແຕ່ເຮົານຳໄປ ອ້າຍສົມໃຈສັ່ງໃຫ້ແລ່ນໄປນຳເພິ່ນ ເຮົາກໍແລ່ນໄປນຳຫົວໜ້າໝວດ ໄປເຫັນສັດຕູຕົກຜາຫີນສູງປະມານ 7 ແມັດນີ້ນະ ແລ້ວປະຊາກສົບຢູ່ຫັ້ນສາມຄົນ ເຫຼືອນັ້ນມັນປົບໜີ. ນາຍໝວດສົມໃຈສັ່ງເຮົາວ່າ ພັນທະນິດ ເຈົ້າໄປນຳອ້າຍ. ເຮົາກໍເລີຍໄປນຳເພິ່ນ ໄປນຳເພິ່ນໄປກໍໄກເຕີບປະມານ 500-600 ແມັດ ເຫັນສັດຕູກຳລັງບຸກບັກຢາຄາຢູ່ ເພິ່ນກໍຍິງກ່ອນ ແລ້ວກໍສັ່ງໃຫ້ແຕ່ເຮົາຍິງ ແຕ່ເຮົາກໍຍິງ ຍິງແລ້ວກໍເຮັດໃຫ້ສັດຕູຕາຍອີກສອງຄົນ ນອກນັ້ນມັນກໍປົບໜີແຕກໄປເລີຍ. ແຂວງຊຽງຂວາງ ຊ່ວຍກອງພັນທີ 2 ແລະ ກຳລັງເປັນກາງຮັກຊາດ ເຈົ້າ ຈະປົດປ່ອຍເອົາທົ່ງໄຫຫີນ. ໃນເວລານັ້ນ ແຕ່ເຮົາອອກໄປທາງນາທວດ ກາງຄືນໄປຖືກສັດຕູລ້ອນເຂົ້າ ສັດຕູລ້ອນເຂົ້າບ່ອນວາງກາງຄົບແຖວ ເພາະວ່າພວກເຮົາຄັນທັບກອງພັນທີ 1 ມີສີ່ກອງຮ້ອຍ ສອງກອງຮ້ອຍໄປກ່ອນ ຍັງກອງຮ້ອຍປືນໃຫຍ່ກັບກອງຮ້ອຍທະຫານໃໝ່ຂອງແຂວງຫົວພັນມານຳຫຼັງ ສັດຕູຈຶ່ງລ້ອນເຂົ້າວາງກາງ ແລ້ວພວກເຮົາກໍຕີຕ້ານສັດຕູຄືນ ແລະ ກາງຄືນ ບັນຊາໂດຍທ່ານສະໝານ ວິຍະເກດ ທ່ານ ສີພອນ ພະລິຄັນ ເຄື່ອນທັບຈະມາຊ່ວຍແຂວງຊຽງຂວາງ ແຕ່ວ່າສັດຕູກໍແຕກໜີຂຶ້ນປ້ອມຢູ່ໝໍຫັ້ນ. ນາຍໝວດສັ່ງໃຫ້ກອງທີ່ເຮົາ ໝວດທີ່ເຮົາຂຶ້ນໄປນຳສັດຕູ ນຳໄປກໍກາງຄືນເນາະ ບໍ່ເຫັນ ບໍ່ເຫັນແລ້ວ ແຕ່ເຮົາກໍຍຶດໄດ້ປ້ອມໜຶ່ງແລ້ວ ເຮົາກໍຈັງຢູ່ຫັ້ນ. ຕື່ນຕອນເຊົ້າ ພໍດີຫຼຽວເຫັນສັດຕູ ນາຍໝູ່ສັ່ງໃຫ້ເຮົາແລ່ນລົງໄປຫາກອງຮ້ອຍ ເຮົາກໍແລ່ນລົງໄປຫາກອງຮ້ອຍ ແລ່ນລົງໄປຫາກອງຮ້ອຍ ແລ້ວກໍລາຍງານອ້າຍທົດ ອ້າຍບຸນທົດ ເຈົ້າ ອ້າຍບຸນທົດວ່າ ນ້ອງກັບຄືນໄວໆ ພວກເຮົາຊິສັ່ງໃຫ້ແຕ່ລະໝວດຂຶ້ນຍຶດເອົາປ້ອມ. ພໍດີໝວດທີ 1 ຂຶ້ນໄປຍຶດເອົາປ້ອມຢູ່ເບື້ອງຊ້າຍມື ທາງບ້ານນາກູດ. ເວລານັ້ນສັດຕູສຸມກຳລັງໃສ່ ແລ້ວພໍດີຖືກອ້າຍນ້ອງ ເຮົາກໍຖືກບາດເຈັບຈຳນວນໜຶ່ງ ສອງຄົນ. ແຕ່ເຮົາກໍບຸກຕີສັດຕູ ແລ້ວເຮັດແຕ່ສັດຕູກໍແຕກໜີ ແຕ່ເຮົາຂຶ້ນໄປຍຶດເອົາປ້ອມ ມັນເຮັດແຕ່ກອງເລືອດ ຊັ້ນນະ. ແລ້ວຫຼັງຈາກນັ້ນ ແລະ ກາງຄືນ ແຕ່ເຮົາກໍສືບຕໍ່ເຄື່ອນທັບເຂົ້າມາຊິຊ່ວຍກອງພັນທີ 2 ອອກມາທາງບ້ານສັນຈໍ ຮອກກາງ ເຈົ້າ ທາງຫຼັງບວມລົງ ເພາະວ່າຄຳສັ່ງຫັ້ນແຫຼະແມ່ນວ່າ ຄຳສັ່ງຂອງເສນາທິການສູງສຸດ ສັ່ງໃຫ້ແຂວງຊຽງຂວາງ ໃຫ້ອົງການເຂດແຂວງຊຽງຂວາງລົງມາຊ່ວຍແຂວງວຽງຈັນຕາເວັນອອກ ເພື່ອຮັກສາເຂດທີ່ໝັ້ນ. ພວກເຮົາຢູ່ເຂດພູປ່າມັນ ເຈົ້າ ພູປ່າມັນ ແລ້ວພວກເຮົາກໍ ເຮົາເອົາອ້າຍນ້ອງຫົກຄົນລົງມາ ແລະ ເວລານັ້ນສັດຕູໃສ່ທາດເບື່ອສີ່ຈຸດ ທາດເບື່ອເຄມີສີ່ຈຸດ ຈຸດໜຶ່ງເລີຍແມ່ນ ອັນນ່າ ຢູ່ບ້ານຜາລະແວກ ເຈົ້າ ຈຸດທີສອງລະຢູ່ບ້ານນ້ຳຍິງ ບ້ານນ້ຳຍິງ ບ້ານໄທຍາວ ບ້ານຜາລະແວກ ແມ່ນບ້ານລາວສູງ. ຈຸດທີສາມ ແມ່ນຢູ່ບ້ານພູໂສດ ກໍແມ່ນໄທຍາວ. ແຕ່ວ່າທາດເບື່ອຊະນິດນີ້ແມ່ນທາດເບື່ອຂ້າຕົ້ນໄມ້ ຂ້າເຂົ້າ ຂ້ານ້ຳ ຂ້າມັນກໍ ເພື່ອເຮັດໃຫ້ຂອງປູກຂອງຝັງປະຊາຊົນໄທເຮົາຕາຍໄປ ແລ້ວຫວັງຢາກດັບສູນໄທເຮົາ ໃຫ້ໄທເຮົາອຶດຫິວຕາຍໄປ. ແຜນການຂອງສັດຕູ, ປະຕິບັດຕາມຄຳສັ່ງຂອງຂັ້ນເທິງ ລົງມາຊ່ວຍແຂວງວຽງຈັນ ແກ້ເລື່ອງບັນຫາທາດພິດແລ້ວ ແລ້ວເຮົາກະໄດ້ປະຕິບັດຕາມຄຳສັ່ງຂອງຂັ້ນເທິງ ໃຫ້ສົມທົບກັບກອງພັນ 500 ຕີກັບສັດຕູຢູ່ບ້ານແກ້ງນ້ອຍ. ເຈົ້າ. ຕີກັບສັດຕູຂອງຢູ່ບ້ານແກ້ງນ້ອຍ ໃນເວລາ 21 ໂມງຂອງວັນທີ 9 ເດືອນ 9 21 ໂມງ ບໍ່ແມ່ນ ເວລາວັນທີ 21 ຂອງເດືອນ 9 ປີ 1968 ເວລາ 5 ໂມງ ຖືວ່າພວກເຮົາໄດ້ຍິງສັດຕູຢູ່ບ້ານແກ້ງນ້ອຍ ເຮັດໃຫ້ສັດຕູທີ່ຢູ່ຄ້າຍຫັ້ນນະ ໂດດອອກຈາກຂຸມ ໂດດອອກຈາກຂຸມ ແລ້ວກະ ແຕ່ວ່າມັນຖອຍບໍ່ໄດ້ ຍ້ອນວ່າທາງເບື້ອງບ້ານ ແລະ ແມ່ນສະຫາຍວິສອນ ເປັນຜູ້ບັນຊາປີກ ມີກອງພັນ 500 ໜຶ່ງໝວດຢູ່ນຳລາວ ແລະ ເບື້ອງຫຼັງ ແຕ່ແມ່ນວ່າ ແມ່ນເຮົາເປັນຜູ້ບັນຊາປີກສຳຮອງ ມີກອງພັນ 500 ຫ້າຄົນ ແລະ ເຄມີຈຸໜຶ່ງ ທິດວິສອນກໍມີເຄມີຈຸໜຶ່ງ ໃຊ້ປືນພົ່ນໄຟທິດລະບອກ ແຕ່ວ່າຍິງທຳລາຍຫົວນະ ໄມ້ປ້ອງຂອງມັນບໍ່ໄດ້ນະ ຫົວສອງຊັ້ນ. ຈະເປັນສະຫາຍວິສອນທີ່ບັນຊາປີກຈົນໜັກ ແລະ ຖືກບາດເຈັບໜັກ ອ້າຍນ້ອງຖືກເສຍຊີວິດສອງຄົນ ແລະ ມີນາຍໝວດຜູ້ໜຶ່ງ ລາວລະຖອຍອອກ. ບາດນີ້ທີ່ເຮົາກໍບຸກຂຶ້ນອີກຄັ້ງທີສອງຄັ້ງ ກໍທຳລາຍຫົວບໍ່ໄດ້. ບາດນີ້ສັດຕູມັນກໍບໍ່ຂ້າໂຕນີ້ ເພາະວ່າຄັນໂດນເຈົ້າກໍຕົກນ້ຳງື່ມເດ້ ເຈົ້າ ຂອງຄ້າຍເຈົ້າຢູ່ນ້ຳງື່ມ ແຄມນ້ຳງື່ມເດ້ ບ້ານແກ້ງນ້ອຍ ເປັນຈັ່ງຊັ້ນ. ຫຼັງຈາກເປັນອັນນັ້ນແລ້ວ ແຕ່ເຮົາກໍໄດ້ສັ່ງໃຫ້ອ້າຍນ້ອງ ແນວເຮັດໄດ້ພະຍາຍາມອອກ ກິ້ງລົງໄປຫາທິດນ້ຳສ້າງ ເພື່ອອອກໃຫ້ມັນວິດ ຮັກສາກຳລັງເຮົາ ບໍ່ໃຫ້ມີຜົນສະທ້ອນ ບໍ່ໃຫ້ເສຍຊີວິດ ມັນເປັນຈັ່ງຊັ້ນ. ໃນເວລາແຕ່ສຽງປືນມັນວ່າເວລາ 4 ໂມງຕອນເຊົ້າກາງຄືນ ອັນນັ້ນເປັນຈັ່ງຊັ້ນ. ຈັ່ງຊັ້ນແລ້ວ ຫຼັງຈາກນັ້ນ ແລ້ວມື້ວັນທີ 22 ເດືອນ 9 ປີ 68 ພື້ນຖານ ເພາະວ່າບ້ານແກ້ງນ້ອຍແມ່ນບ້ານພື້ນຖານປະຕິວັດໃຫ້ເຮົາເດ້ ເຈົ້າ ແຕ່ວ່າສັດຕູມາຕັ້ງຄ້າຍ ແລ້ວພື້ນຖານປະຕິວັດໃຫ້ເຮົາມາລາຍງານວ່າ ຜ່ານການບຸກຕີຂອງກຳລັງພວກເຮົາ ແລ້ວພວກເຮົາຂ້າສັດຕູຕາຍກັບທີ່ 19 ວັກ ຕາຍໃນໂປດຫັ້ນນະ ແລ້ວຖືກບາດເຈັບ 25 ວັກ ແລ້ວມື້ວັນທີ 22 ຫັ້ນ ມັນໃຊ້ຍົນເຮລິຄອບເຕີນີ້ ສາມຖ້ຽວຄັນມາຂົນເອົາຄົນເຈັບກັບຄົນຕາຍ ແລ້ວເປັນຈັ່ງຊັ້ນ. ອັນນັ້ນໄລຍະທີສອງແລ້ວ ແລ້ວສັດຕູມັນກໍຢ້ານ ແລ້ວມື້ຕໍ່ມາມັນລະປົບໜີເລີຍ ເຈົ້າ ໄປທາງບ້ານນາສະຫງ່າ ບ້ານຮອກງົວ ໄປລຸ່ມ ແຕ່ເຮົາ ສັດຕູລະປົບໜີ. ເມື່ອປົບໜີຊັ້ນ ເຮົາຈຶ່ງໄດ້ຮັບຄຳສັ່ງໃຫ້ກັບຄືນໄປຫາຄະນະແຂວງ ຄະນະແຂວງຫັ້ນມີທ່ານທອງໄລ ຈົງແສນຮັກ ແລ້ວກໍມີອ້າຍທອງແປນ ອ້າຍທອງແປນເປັນເຈົ້າແຂວງ ແລ້ວກໍມີທ່ານສາລີ ວົງຄຳສາວ ຢູ່ເຂດພູປ່າມັນ. ໃນເມື່ອເປັນຈັ່ງຊັ້ນແລ້ວ ເຮົາກໍໄດ້ຮັບຄຳສັ່ງໃຫ້ຈາກເພິ່ນ ໃຫ້ເຮົາໄປສ້າງຮາກຖານຢູ່ບ້ານຕາດເຫຼັກ ເຮົາກໍລົງແຕ່ວັນທີ 1 ເຮົາລົງໄປຕາດເຫຼັກ ລົງໄປແລ້ວມີພະນັກງານຮາກຖານຜູ້ໜຶ່ງ ໄປລົງໄປຕາດເຫຼັກ ບ່ອນທ່ອງທ່ຽວເດ້ປັດຈຸບັນນີ້ ໄປຢູ່ຕາດເຫຼັກໄດ້ 4 ເດືອນປາຍ ເຮົາຄົ້ນຄວ້າທະຫານສັດຕູໄດ້ແປດຄົນ ທະຫານບ້ານເດ້ ໄດ້ທະຫານສັດຕູແປດຄົນ ແລ້ວໃນບ້ານຫັ້ນໄດ້ສອງບ້ານ ມີບ້ານປາໄລ ແລະ ບ້ານຫັດໄຄ ແລະ ບ້ານນາຄຳຫັ້ນໄດ້ສ່ວນໜຶ່ງ ໄດ້ເທົ່ານັ້ນ. ແລ້ວນາຍບ້ານຜູ້ບັນຊາຢູ່ບ້ານປາໄລຫັ້ນ ລະແມ່ນພໍ່ພົມມາ ພໍ່ພົມມາ. ແລ້ວຢູ່ອັນນັ້ນ ທະຫານສັດຕູຜູ້ເປັນຫົວໜ້າຫັ້ນ ລະແມ່ນທ້າວອ້ວນ. ພວກນີ້ໄດ້ເອົາປືນມາມອບໃຫ້ເຮົາແປດກະບອກ ປືນກະລັງຫ້າກະບອກ ກັກບິນສາມກະບອກ. ໂອ້ ບໍ່ໄດ້ ເຮົາວ່າ ຈັກໜ້ອຍເສຍລັບ ສັດຕູຊິຂ້າແຕ່ເຈົ້າ. ເຈົ້າ. ດຽວນີ້ແຕ່ເຈົ້າມີແຕ່ວ່າເຂົ້າຮ່ວມເຮັດການປະຕິວັດນຳແຕ່ເຮົາ ປືນທີ່ເຈົ້າຮັກສາບໍ່ໃຫ້ເສຍລັບເດັດຂາດ. ສຸດທ້າຍເຂົາກໍກາຍເປັນຄົນດີ ສົ່ງເຂົ້າສົ່ງນ້ຳໃຫ້ແຕ່ເຮົາຄືນກັບປະຊາຊົນ. ເຈົ້າ, ເຊິ່ງວ່າໃນສອງໄລຍະທີ່ຜ່ານມານັ້ນເນາະ ທາງພໍ່ລຸງໄດ້ເຂົ້າຮ່ວມການເຄື່ອນໄຫວໃນການປະຕິວັດເນາະ. ເຈົ້າ. ແລະ ບັດນີ້ກ້າວເຂົ້າສູ່ໃນບັ້ນຮົບກູ້ກຽດ ທີ່ວ່າຫຼັງຈາກທີ່ສັດຕູປິດລ້ອມ ໃນໄລຍະນັ້ນທາງຝ່າຍເຮົາໄດ້ມີການຈັດຕັ້ງປະຕິບັດ ແລ້ວກໍຕໍ່ສູ້ກັບສັດຕູຄືແບບໃດແດ່? ເຈົ້າ. ໃນບັ້ນຮົບກູ້ກຽດນີ້ ຖືວ່າເລີ່ມຕົ້ນແຕ່ຄັ້ງທຳອິດ ຄັນໄລ່ໄລຍະສັດຕູປິດລ້ອມແຕ່ເຮົານີ້ມັນ 7 ເດືອນ. ເຈົ້າ. ແຕ່ເລີ່ມຕົ້ນແຕ່ມື້ເດືອນ 8 ປີ 69 ເຈົ້າ. ເຖິງວັນທີ 10 ເດືອນ 2 ປີ 70 ຖືວ່າເປັນໄລຍະ 6 ເດືອນຢູ່ທົ່ງໄຫຫີນ. ເຈົ້າ. ໃນໄລຍະນີ້ ຖືວ່າສັດຕູນີ້ໃຊ້ກຳລັງຫຼວງຫຼາຍທີ່ສຸດແຫຼະໃນເຂດຊຽງຂວາງ. ເຈົ້າ. ບຸກໂຈມຕີຍຶດເອົາທັງໝົດຊຽງຂວາງ ໂດຍວິທີການຈູດກ້ຽງ ທຳລາຍກ້ຽງ ດັບສູນກ້ຽງ. ເຈົ້າ. ໝາຍຄວາມວ່າຂ້າໃຫ້ໝົດ ເວົ້າງ່າຍໆ ນັ້ນລະ. ຈັ່ງຊັ້ນລະມັນເລີ່ມຕົ້ນຈັດຕັ້ງປະຕິບັດ ກ່ຽວກັບແຜນການຂອງມັນ ນັບແຕ່ຕົ້ນເດືອນ 8. ສຳລັບເຮົາເອງ ວັນທີ 18 ເຖິງວັນທີ 19 ເດືອນ 8 ປີ 69 ເຮົາໄດ້ປະຕິບັດຕາມການຈັດຕັ້ງມອບໝາຍໃຫ້ເຮົາຂຶ້ນໄປຕັ້ງປ້ອມສັງເກດຢູ່ໂຕສັນພູເລັງ ເພື່ອຈະສັງເກດການໃຊ້ຍົນ ຫຼືວ່າການບຸກໂຈມຕີຂອງສັດຕູ ຖິ້ມລະເບີດແຕ່ລະຈຸດ ຫຼືວ່າຖິ້ມບົມນາປານ ເພາະວ່າພູເລັງມັນຈະຢູ່ຫວ່າງກາງລາດບວກກັບຕາແສງຄາຍ ແລ້ວກະ ເຈົ້າ. ໂພນສະຫວັນ. ເຮົາໄດ້ຈັດຕັ້ງປ້ອມສັງເກດສຳເລັດ ແລ້ວກໍພາອ້າຍນ້ອງຂຶ້ນໄປນອນໃນປ້ອມ ແລ້ວສັດຕູມັນກໍໄດ້ເປີດສາກເລີ່ມຕົ້ນບຸກໂຈມຕີພວກເຮົາແທ້ ຕາມແຜນການ. ນັບແຕ່ວັນທີ 20 ເດືອນ 8 ປີ 69 ເຈົ້າ. ສັດຕູເລີ່ມຕົ້ນໃຊ້ກຳລັງບຸກໂຈມຕີເຂົ້າທົ່ງໄຫຫີນ ຊຽງຂວາງ. ກ່ອນມັນຈະບຸກຕີເຂົ້າໂຕທົ່ງໄຫຫີນຊຽງຂວາງ ມັນໃຊ້ກຳລັງໂດດຈ້ອງລົງສາມແຍກໜອງເປັດ ຍອດນ້ຳງື່ມ. ເຈົ້າ. ບ່ອນສາມແຍກໜອງເປັດ ບ່ອນທາງແຍກໄປຂ້າງໄຄໄປໂພນສະຫວັນ ໄປຂ້າງໄຄໄປໂພນສະຫວັນ ກັບໄປທາງລາດບວກ ມັນລັດຢູ່ຫັ້ນຊະກ່ອນ. ມັນຍຶດເອົາພູສັນນ້ອຍ ສັນໃຫຍ່ ສັນຫຼວງ ແລະ ພູນົກກົກ ມັນຍຶດເອົາເບິດ. ແຕ່ເຮົາລະຍັງຄ້າງຢູ່ບ່ອນຕາຍ ເວລານັ້ນຍັງຄ້າງຢູ່ບ່ອນຕາຍ. ຈັ່ງຊັ້ນລະ ທາງຄຳສັ່ງຂັ້ນເທິງ ໃຫ້ບັນດາກອງບັນຊາການ ຫຼື ຜູ້ບັນຊາຜູ້ໃຫຍ່ຫັ້ນອອກກ່ອນ. ເຈົ້າ. ເຂົາກໍລອດອອກກ່ອນກາງຄືນ ໃນກາງຄືນ ຍັງແຕ່ພວກເຮົາກັບພະແນກສູ້ຮົບ. ສັດຕູນີ້ໃຊ້ຍົນຢ່າງໜັກສຸດ ກົນບອງ ຍົນວີເວີ ເຈົ້າ. ສັງເກດການ ແລະ ຍົນ F-45 T-28 F-105 ເປັນຍົນຍິງຖະຫຼົ່ມຢ່າງໜັກ. ແລະຍົນ B-52 ຍິງໄປຕາມເສັ້ນຂະໜານ ໂດຍສະເພາະແມ່ນຕາມທາງເລກ 7 ແຕ່ບ້ານດອງໄປຫາທາງບ້ານຊອນ. ເຈົ້າ. ແຕ່ລະມື້ມັນໃຊ້ຍົນຫັ້ນ 300 ຄັນຕໍ່ມື້ ຍິງໃສ່ຢ່າງໜັກ ແລະໃສ່ບົມອີ່ຫຍັງ ໃສ່ບົມບີ ບົມ 100 ກິໂລ ບົມ 50 ກິໂລ ບົມ 500 ກິໂລ ຢູ່ໂຕສັນພູເລັງ. ດຽວນີ້ບ່ອນສັດຕູຕີສຳນັກກອງພັນນັ້ນ ຍັງມີຂຸມໝາກບົມ 500 ກິໂລ ເລິກທີ່ສຸດ. ເຈົ້າ. ວັນທີ 20 ໄດ້ອອກ ລອດອອກຈາກຕີນປ້ອມ ອັນນ່າ ຕີນປ້ອມພູໂຮຍ ກັບໄອ້ວິຊຽນ ພະແນກສູ້ຮົບທີ່ຢູ່ຮົ່ມເງົາສີ່ນີ້ ມື້ນີ້ນີ້. ເຈົ້າ. ຈາກຜູ້ນັ້ນໄປຮອດບ້ານຊອນ ເວລາ 22 ໂມງ ຮອດບ້ານຊອນ 22 ໂມງ ຕື່ນຕອນເຊົ້າ ວັນທີ 21 ເພິ່ນຈັດພິທີໄວ້ອາໄລປະທານໂຮຈິມິນ. ຂ້າພະເຈົ້າເລີຍສະເໜີນຳເພິ່ນວ່າ ອ້າຍນ້ອງສື່ສານຍັງໝວດໜຶ່ງ ສາມໝູ່ ຍັງຄ້າງຢູ່ຕີນພູທຸຍ, ເຄມີຍັງສອງໝູ່ 11 ຄົນ ກໍຍັງຄ້າງຢູ່ຫັ້ນ, ອົງການເຂດຫົກຄົນຍັງຄ້າງຢູ່. ເຮົາຂໍສະໝັກກັບຄືນໄປຫາອ້າຍນ້ອງ. ຈັ່ງຊັ້ນ ເວລາ 4 ໂມງຕອນແລງຂອງວັນທີ 21 ໄດ້ຮັບຄຳສັ່ງຈາກສູ້ຮົບໃຫ້ໄປເຕົ້າລວມຢູ່ນຳທ່ານສະໝານ ວິຍະເກດ ກັບທ່ານສີພອນ ປະລິກັນ. ເພິ່ນຈຶ່ງໄດ້ມອບໝາຍໜ້າທີ່ໃຫ້ເຮົາກັບສີຮັກ ແລະໃຫ້ກັບຄືນໄປຫາອ້າຍນ້ອງ ເຕົ້າລວມອ້າຍນ້ອງ ເຂົ້າໄປຢູ່ພູເລັງ ສະຫຼັບຊັບຊ້ອນຕີກັບສັດຕູ ເພື່ອຮັກສາພູເລັງ. ພູເລັງເປັນເສັ້ນທາງປິດລັບເຄື່ອນເຂົ້າເພື່ອຈະຕີທົ່ງໄຫຫີນ ໃນເມື່ອຕ້ອງການຂອງກຳລັງຫຼວງ. ເຈົ້າ. ເພິ່ນແນະນຳຂ້າພະເຈົ້າແນວນັ້ນ ເຮົາກໍເລີຍດີອົກດີໃຈໄດ້ກັບຄືນມາຫາອ້າຍນ້ອງ. ເຈົ້າ. ເພິ່ນແນະນຳມີແຕ່ວ່າ 6 ໂມງແລງຈັ່ງໃຫ້ເຈົ້າລອດຂ້າມທາງເລກ 7 ຕີນພູທຸຍ ໄປຫາອ້າຍນ້ອງໃຫ້ໄດ້. ເວົ້າເລື່ອງກຳລັງສັດຕູ ບາດນີ້ຈະເວົ້າເລື່ອງກຳລັງສັດຕູ. ເຊັ່ນວ່າໃນກຳລັງຂອງສັດຕູນີ້ແມ່ນເຂົາເຈົ້າໃຊ້ພາກສ່ວນໃດແດ່ ແລ້ວກໍມີຈຳນວນພົນຫຼາຍໜ້ອຍສ່ຳໃດ? ເຈົ້າ. ກຳລັງສັດຕູທັງໝົດນີ້ມີ 52 ກອງພັນ. 52 ກວ່າກອງພັນ ແລະຈຳນວນພົນຂອງມັນ 28,000 ຄົນ. ຕາມທີ່ເຮົາກຳໄດ້ 28,000 ຄົນ. ໃນນັ້ນມີທະຫານຮຸ່ນວຽງຈັນ, ທະຫານຮຸ່ນວຽງຈັນນີ້ມີແນວນີ້, ທະຫານພາກໜຶ່ງນີ້ມີສອງກອງພັນທະຫານລາວ. ເຈົ້າ. ທະຫານພາກສາມມີໜຶ່ງກອງພັນ BC ແລະທະຫານພາກສີ່ນີ້ມີສອງກອງພັນ SC SCU ແລະໜຶ່ງກອງພັນປືນໃຫຍ່ນາດິນ. ເຈົ້າ. ທະຫານຮຸ່ນວຽງຈັນ ແລະທະຫານພາກຫ້າມີສີ່ກອງພັນ BE ແລະໜຶ່ງກອງພັນ BC ອັນນີ້ແມ່ນທະຫານຮຸ່ນວຽງຈັນ. ບາດນີ້ກຳລັງຂອງທະຫານວ່າງເປົ່າ ສຳລັບກອງພັນ BS ນີ້ ມັນມີ 201 ກອງພັນ 201 202 203 204 205 206 207 208 209 210 211 212 213 214 215 216 217 218 219 225 ອັນນັ້ນມັນກຳລັງ BS ຂອງມັນ. ເຈົ້າ. ແລ້ວກອງພັນ BV ມັນອີກ BV ມັນມີ 21 22 23 24 25 26 27 ແລ້ວມັນຍຶດເອົາພູສັນຫຼວງ ຍຶດເອົາພູສັນຫຼວງ ພູຂີ້ມົດ ພູບ້ານນາ ລ່ອງປຸດ ແລະ ຂະຫຍາຍກຳລັງໄປທາງທິດບ້ານໂຕນ ລາດຫ່ວງ. ເຈົ້າ. ແລະ ກາງແສນ ແລ້ວເຂົ້າໂທຍຫີນ. ເຈົ້າ. ອັນນີ້ແມ່ນກຳລັງພວກນີ້. ເຈົ້າ. ບາດນີ້ທະຫານຮັບຈ້າງ 10 ກອງພັນ 10 ກອງພັນນີ້ ມັນເຂົ້າໂຕໂທຍຫີນ. ເຈົ້າ. ແລ້ວມັນມີລົດຖັງອີກ 10 ຄັນ ມີປືນໃຫຍ່ໜ້າດິນ ມມ 155 ມມ 106 ມມ ແລະ ປືນຄົກ 81 ປືນຄົກ 60. ວັນທີ 20 ເດືອນ 8 ປີ 69 ເຮົາໄດ້ອອກຈາກພູເລັງໄປຮອດບ່ອນບ້ານສອນ. ເຈົ້າ. ເຮົາຈຶ່ງສະໝັກເຂົ້າ ເຮົາກໍໄດ້ກັບຄືນໄປຫາອ້າຍນ້ອງຢູ່ພູເລັງ ເຕົ້າລວມພວກສື່ສານ ພວກເຄມີ ພວກຫ້ອງການທີ່ຍັງຄ້າງ ແລ້ວມາລວມກັນ ແລ້ວໄປພັກທັບຢູ່ບ່ອນຄຸ້ມຫ້ອງການເມືອງເຂດ. ພໍດີໄປຖືກຍົນຍິງອີກກາງຄືນ ເຮັດໃຫ້ນ້ອງເສຍຊີວິດອີກຜູ້ໜຶ່ງ. ຕອນແລງທີ່ເພິ່ນມອບໝາຍໃຫ້ເຮົາຫັ້ນ. ເຈົ້າ. ລະເຮົາກັບຄືນໄປຮອດພູເລັງໄດ້ປອດໄພ ກັບອ້າຍສີຮັກ ກັບອ້າຍນ້ອງທະຫານສາມຄົນເຂົ້າໄປນຳ. ວັນທີ 25 ເດືອນ 8 ທ່ານ ສີພອນ ຜະລິຄັນ ເຈົ້າ. ໄດ້ເອີ້ນເຮົາໄປໂຮງຮຽນນາຍສິບຄັງມະໂນ ມ.ລາດບວກ. ເພິ່ນເອີ້ນເຮົາໄປແລ້ວເພື່ອຫຍັງ? ເພື່ອຊິມອບໝາຍໜ້າທີ່. ເພິ່ນວ່າ ຖ້າວ່າກຳລັງເປັນກາງ ເປັນພາກສ່ວນໜຶ່ງ ແຕ່ເຮົາເປັນພາກສ່ວນໜຶ່ງ ການເຄື່ອນໄຫວສູ້ລົບຊິຍາກ. ຈັ່ງຊັ້ນເລີຍ ເພິ່ນຈຶ່ງຕົກລົງໃຫ້ເຮົາໄປຫາເພິ່ນ. ຫຼັງຈາກເຮົາໄປຫາເພິ່ນແລ້ວ ເພິ່ນກໍມອບໜ້າທີ່ໃຫ້ເຮົາລອດຕີນພູຟາດ ບ້ານຟາດກັບຄືນ ເພາະບ້ານຟາດຫັ້ນສັດຕູຍຶດໝົດແລ້ວ. ເຈົ້າ. ກາງຄືນ ເພິ່ນໄດ້ມອບໃຫ້ເຮົາ ໃຫ້ກັບຄືນມາສົມທົບກັບສີຮັກ ກັບສີເຫຼືອ ບຸນຄຳ ກຳລັງເປັນກາງ. ເຈົ້າ. ກຳມະການສູນກາງ ດຽວນີ້ລາວໄປແລ້ວ. ລະສະຫາຍຄຳອາຍ ກຳລັງເປັນກາງ ຈັດຕັ້ງເປັນກອງພັນປະສົມ ໃຫ້ກຳລັງແນວລາວຮັກຊາດເປັນກອງຮ້ອຍໜຶ່ງ, ກຳລັງເປັນກາງຮັກຊາດເປັນກອງຮ້ອຍໜຶ່ງ ໃຫ້ເປັນສອງກອງຮ້ອຍ ຂຶ້ນກັບກອງພັນ, ບໍ່ມີໝວດໝູ່ຂຶ້ນກັບກອງຮ້ອຍເລີຍ. ເຈົ້າ. ເພື່ອສະດວກການບັນຊາ. ໃນເມື່ອເປັນຈັ່ງຊັ້ນ ເຮົາກໍກັບຄືນໄປປຶກສາຫາລືກັບສະຫາຍສີຮັກ ກັບສະຫາຍຄຳອາຍ ສະຫາຍສີເຫຼືອ ບຸນຄຳ ແລະ ຈັດຕັ້ງເປັນກອງຮ້ອຍ ແລະ ທັງການຈັດຕັ້ງ ພັດມອບເຮົານີ້ເປັນຜູ້ປະກາດການຈັດຕັ້ງຄັກແນ່ ເປັນຜູ້ປະກາດ. ຈັ່ງຊັ້ນແລ້ວ ເຮົາກໍໄດ້ຮັບປະກາດການຈັດຕັ້ງຕາມຫຼັກການ ກຳລັງເປັນແນວລາວຮັກຊາດນີ້ ຈັດຕັ້ງເປັນກອງຮ້ອຍ 15. ເຈົ້າ. ກຳລັງເປັນກາງຮັກຊາດນີ້ເປັນກອງຮ້ອຍ 16 ຈັດຕັ້ງກັນແນວນັ້ນ ແລະ ຄະນະກອງພັນ ແລະ ໃຫ້ສີຮັກ ພັນໂທສີຮັກເຮົາຫັ້ນນະ ເປັນຫົວໜ້າການເມືອງ. ເຈົ້າ. ໃຫ້ສະຫາຍສີເຫຼືອ ບຸນຄຳ ກຳລັງເປັນກາງຫັ້ນ ແລະ ເປັນຮອງການເມືອງ ແລະ ສະຫາຍຄຳອາຍ ແລະ ເປັນຫົວໜ້າການທະຫານ ເຮົາລະເປັນຮອງການທະຫານ ຕາມທ່ານສີພອນຕົກລົງ ແລະ ເຮົາປະກາດແນວນັ້ນ ແລະ ກຳລັງແນວລາວຮັກຊາດ ແລະ ມີສະຫາຍສົມນຶກ ສື່ສານ ເປັນຫົວໜ້າກອງຮ້ອຍ ແລະ ສະຫາຍພູທອງ ພູທອງຫັ້ນລະເປັນຮອງກອງຮ້ອຍ. ເຈົ້າ. ຫຼັງຈາກຍຶດອຳນາດແລ້ວ ລາວກໍມາເປັນຄະນະ ແລະ ສະຫາຍຄຳໝັ້ນ ທຳມະວົງ ເຄມີຫັ້ນ ເປັນຮອງກອງຮ້ອຍ ແລະ ສະຫາຍກຳລັງເປັນກາງກອງຮ້ອຍ 16 ແລະ ເອົາສະຫາຍອູຄຳເປັນຫົວໜ້າ ເອົາສະຫາຍບຸນມີເປັນຮອງ ແລ້ວກໍສະຫາຍອູຄຳ ວີລະຊົນເຮົານັ້ນແຫຼະ. ແລ້ວວັນທີ 28 ເດືອນ 8 ນີ້ ພວກເຮົາປຶກສາກັນ ຈົ້າ ສະຫາຍສົມນຶກ ແລ້ວກໍສະຫາຍອູຄຳ ວີລະຊົນ ກັບເຮົານີ້ປຶກສາກັນ ເຮັດແນວໃດ? ດຽວນີ້ຖ້າພວກເຮົາຊິບໍ່ຕີສັດຕູບັນທອນກຳລັງມັນບໍ່ໄດ້ ມັນຊິຍຶດເອົາເບິດພູເລັງ ເພາະວ່າຈຸດສູງມັນເອົາແລ້ວ ສອງປ້ອມ ເຈົ້າ ແຕ່ເຮົາລະຢູ່ຫວ່າງກາງ ຈະເຮັດແນວໃດ? ແຕ່ເຮົາປຶກສາກັນວ່າ ເຮັດແນວໃດກໍຕ້ອງຊອກວິທີປິດລັບລ່ອນຕີກັບສັດຕູໃຫ້ໄດ້. ພວກເຮົາປຶກສາກັນແນວນັ້ນ ແລະ ສະຫາຍສົມນຶກ ສະຫາຍອູຄຳກໍເຫັນດີຕາມແຜນການເຮົາ. ແລ້ວກາງຄືນຫັ້ນ ຂອງວັນທີ 28 ຫັ້ນໃດ ຕ້ອງໄດ້ຕີສາມປ້ອມໃຫ້ໄດ້. ປ້ອມທີໜຶ່ງແຫຼະແມ່ນວ່າປ້ອມພູເຫຼັກປຽກ. ພູເຫຼັກປຽກນີ້ແຫຼະແມ່ນເຮົາກັບສະຫາຍສົມນຶກສື່ສານເປັນຜູ້ບັນຊາ. ເຈົ້າ. ປ້ອມທີສອງ ປ້ອມພູຂຽວ ມອບໃຫ້ສະຫາຍພູທອງກັບສະຫາຍຄຳມັນ ທຳມະວົງ ເປັນຜູ້ບັນຊາ. ປ້ອມທີສາມ ແຕ່ວ່າໂຕນີ້ກໍອັນຕະລາຍເດ້ ບໍ່ແມ່ນ ເພາະເຮືອນສອງຊັ້ນແຕ່ເກົ່າຫັ້ນແມ່ນເຮືອນສະເດັດ ອັນນ່າ ສຸວັນນະພົມມາ. ເທິງໜອງໂຕນັ້ນເດ້ ພູໂລນໆເດ້ ໃຫ້ອູຄຳກັບສະຫາຍບຸນມີລະລ່ອນຕີຢູ່ຫັ້ນ ໂດຍໃຊ້ຍຸດທະວິທີປິດລັບລ່ອນຕີໃຫ້ໄດ້. ໃນເວລາກາງຄືນ ທີ່ເຮົາຕົກລົງກັນເອກະພາບກັນນັ້ນນະ ກະວ່າເວລາ 10 ໂມງກາງຄືນ ໃຫ້ແຕ່ສຽງປືນ. ຫຼັງຈາກຕົກລົງເປັນເອກະພາບກັນແລ້ວ ແລ້ວເຮົາກໍໄດ້ມອບໝາຍໃຫ້ກັນຄັກແນ່ ແລ້ວກໍຈັດຕັ້ງການເຄື່ອນທັບ ເຄື່ອນທັບ ຄ່ຳແລ້ວກໍເຄື່ອນທັບລ່ອນເຂົ້າ ປິດລັບລ່ອນ ຈົນເກືອບຈ້ຳຄຸ້ມຄອງຂອງສັດຕູ ແລະ ແຕ່ເຮົານີ້ເປັນຜູ້ຍິງກ່ອນ ສະຫາຍພູທອງກັບບົດສະຫາຍອູຄຳລະນຳຫຼັງ. ພວກເຮົາກໍບຸກຕີສັດຕູຢ່າງແຂງແຮງ ບຸກຕີສັດຕູ. ຈັ່ງຊັ້ນພວກເຮົາຈຶ່ງສາມາດ ການຕີສັດຕູໃນຄັ້ງນີ້ ຖືວ່າຢູ່ພູເຫຼັກປຽກຫັ້ນ ພວກເຮົາຂ້າສັດຕູຕາຍກັບທີ່ 18 ບັກ ໃນກາງຄືນນະ. ເຈົ້າ. ເຮັດໃຫ້ມັນບາດເຈັບທັງໝົດນັ້ນ 23 ບັກ. ແລະ ປ້ອມຂອງສະຫາຍ ອັນນັ້ນ ພູທອງ ອັນນ່າ ປືນໃຫຍ່ຫັ້ນນະ ຕີພູຂຽວຫັ້ນ ຂ້າຕາຍສາມບັກກັບທີ່ ແລະ ເຮັດມັນບາດເຈັບຫ້າບັກ. ແລະ ປ້ອມຂອງສະຫາຍອູຄຳ ຕີຢູ່ພູເຫຼັກປຽກຫັ້ນ ຂ້າຕາຍກັບທີ່ຫ້າບັກ ເຮັດໃຫ້ມັນບາດເຈັບສາມບັກ ແຕ່ອ້າຍນ້ອງທີ່ເຮົາປອດໄພດີ. ອັນນັ້ນໃຊ້ຍຸດທະວິທີການລ່ອນຕີ ເປັນຈັ່ງຊັ້ນ ແຕ່ເຮົາຊິຍຶດປ້ອມຍຶດບໍ່ໄດ້ ເພາະສັດຕູປິດລ້ອມໝົດເດ້. ແຕ່ເຮົາລະຢູ່ຫວ່າງກາງ ຖືວ່າຫ່າງຈາກທົ່ງຫີນ ບ້ານໃຕ້ຫ່າງຈາກທົ່ງຫີນສູງສຸດກໍປະມານ 10 ປາຍຫຼັກ. ເຈົ້າ. ບໍ່ຮອດ 20 ຫຼັກ ມັນເປັນຈັ່ງຊັ້ນ ຫຼືວ່າໂພນສະຫວັນ. ອັນນັ້ນລະເຮົາກໍປະຕິບັດຕາມແຜນການ ຖືວ່າຕີໄດ້ ຂ້າສັດຕູໄດ້. ແຕ່ສະຫາຍຄົມມະນີເຄມີຫັ້ນ ຍັງເອົາກະບີແທງກັບສັດຕູ ຢູ່ຄຸ້ມພູເຫຼັກປຽກຫັ້ນ. ເຈົ້າ. ເຮັດໃຫ້ສັດຕູປົບໜີລົງທາງຄຳໄຄແຕກຊະ. ມັນເປັນຈັ່ງຊັ້ນ ແຕ່ເຮົາກໍຖອຍຄືນ ເພາະວ່າການຕີເພື່ອບັ່ນທອນກຳລັງຂອງສັດຕູ ອັນນັ້ນເປັນຈັ່ງຊັ້ນ. ອັນນັ້ນມັນສະເພາະຄັ້ງທຳອິດ. ເຈົ້າ. ໃນການລ່ອນຕີຢູ່ພູເລັງ. ບາດນີ້ ຜ່ານໃນການເຄື່ອນໄຫວສູ້ລົບຄັ້ງນີ້ ແຕ່ເຮົາກໍມີຄວາມຫຍຸ້ງຍາກ ພໍ່ສະຫາຍ. ຍາກຫຍັງ? ອັນນີ້ເຮົາເວົ້າຄວາມຊື່ແຫຼະ ເຂົ້າກິນບໍ່ມີ. ເຈົ້າ. ຊ້າງທຳແອວຂອງກອງທັບພວກເຮົານີ້ ຊ້າງປືນໃຫຍ່ ຊ້າງເຄົ້າ ຊ້າງເກືອຢູ່ຫັ້ນເບິດ ຖືກທຳລາຍເບິດ. ບາດນີ້ຊ້າງຂອງກຳລັງເປັນກາງ ກໍຢູ່ມໍ່ຄຳໄຄກໍຖືກທຳລາຍເບິດ. ເຈົ້າ. ບາດນີ້ເຂົ້ານ້ຳຈຳປາ ແນວບໍ່ມີເຂົ້າກິນ ເຂົ້າກິນ. ມີມື້ໜຶ່ງ ສຳນັກກອງພັນກັບກອງຮ້ອຍ 15 ບໍ່ມີເຂົ້າກິນ ໄດ້ໄປຂຸດເອົາມັນດາງ ຕົ້ມເຮັດເຂົ້າປຽກກິນ. ປັນຈັ່ງຊັ້ນສອງມື້. ຫຼັງຈາກນັ້ນພວກເຮົາກໍພະຍາຍາມເລັດລອດຈາກໂປດຂອງສັດຕູ ຫຼີກສັດຕູ ຊອກເອົານຳບ້ານປະຊາຊົນ ນຳບ້ານເຫຼັກ ບ້ານຄອງ ບ້ານຕາຍ ຂອງປະຊາຊົນຖອຍໝົດເລີຍເດ້. ບ້ານສົມ ບ້ານເຊືອ ບ້ານພຽດ ບ້ານມັນ ຊອກເອົາເຂດນີ້ແຫຼະ ຕີນພູເລັງ. ທາງບ້ານສົມ ບ້ານມັນ ບ້ານພຽດ ມັນຢູ່ທາງເບື້ອງຕາແສງຄາຍ ແຕ່ກີ້ເຂົາເອີ້ນຕາແສງຄາຍເນາະ. ເຈົ້າ. ເບື້ອງນີ້ແທ້ມັນຂຶ້ນກັບໂພນສະຫວັນພີ້ ຂຶ້ນກັບຂັງໄຄພີ້ ບ້ານເຫຼັກ ບ້ານຄອງ ບ້ານຕາຍ ອັນນັ້ນມັນເປັນຈັ່ງຊັ້ນ. ແຕ່ບ້ານຄອງແທ້ເດ້ ບ້ານດອງແທ້ເຂົ້າບໍ່ໄດ້ ເພາະວ່າເສັ້ນນັ້ນເປັນເສັ້ນກະດານ ສັດຕູຍຶດໝົດເດ້. ອັນນັ້ນເປັນຈັ່ງຊັ້ນ ພູສູງ ສັດຕູຍຶດໝົດ. ອັນນັ້ນສະພາບຄວາມຫຍຸ້ງຍາກຂອງແທ້ເຮົາ ອ້າຍນ້ອງ. ເຈົ້າ. ບາດນີ້ເລື່ອງລູກປືນ ແທ້ເຮົາໄປຊອກເອົານຳຄຸ້ມຂອງທະຫານແທ້ເຮົາຫັ້ນແຫຼະ ຊອກໄວ້ມັນ. ບາດນີ້ຈັກຕິດຕໍ່ສື່ສານກໍບໍ່ມີໃດ ເພໝົດເລີຍເດ້. ສະໄໝນັ້ນໃຈບໍ່ມີໂທລະສັບຄືດຽວນີ້. ເຈົ້າ. ມີແຕ່ຈັກໂຟນີ ຈັກໂຟນີເພແລ້ວກໍແລ້ວ ມັນເປັນຈັ່ງຊັ້ນ. ຈັ່ງຊັ້ນ ພວກເຮົາກໍພະຍາຍາມສູ້ຊົນຊອກຫາ ແຕ່ວ່າບໍ່ຖອຍ ປະຕິບັດຕາມຄຳສັ່ງຊີ້ນຳຂອງຄະນະພັກເຂດວ່າ ຮັກສາຜູ້ເລະ ສະຫຼັບຊັບຊ້ອນຕີກັບສັດຕູ ຮັກສາເສັ້ນທາງເຂົ້າຂອງກຳລັງຫຼວງ ເພື່ອເວລາຕ້ອງການເຂົ້າໄປຕີປົດປ່ອຍທົ່ງໄຫຫີນໃນຂ້າງໜ້າ ເພິ່ນວ່າແນວນັ້ນເດ້. ພວກເຮົາກໍເຮັດໄດ້ແນວນັ້ນ. ເຈົ້າ. ຈຶ່ງ 7 ເດືອນຈຶ່ງບໍ່ໄດ້ອອກ ຍ້ອນວ່າທຸກຄົນເລີຍແມ່ນວ່າບໍ່ຂັດຂ້ອງນະ ບັນດາສະຫາຍ ທຸກຄົນຍອມເສຍສະຫຼະ ຍອມເສຍສະຫຼະຕີກັບສັດຕູ. ພວກເຮົາຢາກຕີແລ້ວພວກເຮົາອອກມາຕີ ຄັນບໍ່ຢາກຕີແລ້ວພວກເຮົາກໍເລາະໜີໄປລີ້ຢູ່ປ່າ. ເຈົ້າ. ບ່ອນມີຄຸ້ມຄອງລີ້ຍົນ ມັນເປັນຈັ່ງຊັ້ນ. ແຕ່ບ່ອນບໍ່ໜີແທ້ໆ ບ່ອນພວກເຮົາບໍ່ປະຄຸມແທ້ໆ ໜຶ່ງລະແມ່ນຄຸມທ່ານເດືອນ ໂຕສັນພູ ສອງ ຄຸມທ່ານເດືອນ ໂຕລະຫວ່າງກາງບ້ານຕາຍກັບບ້ານຄອງ ສີ່ ລະແມ່ນຄຸມປະຊາຊົນຢູ່ບ້ານເຫຼັກ. ອັນນີ້ລະແມ່ນເຮົາບໍ່ໜີເດ້ ມັນກໍບໍ່ກ້າເຂົ້າ ມັນເຂົ້າຢູ່ຮອດຕີນປ້ອມ ຕີນປ້ອມເຮົາຕີຄືນ ສະກັດ ເຮົາກໍສະກັດເດ້. ເຈົ້າ. ຍິງຄືນ ອັນນັ້ນລະເປັນຈັ່ງຊັ້ນ. ສຸດທ້າຍແຕ່ເຮົາກໍສາມາດຢູ່ລອດໄດ້ຕາມແຜນການຂອງຂັ້ນເທິງ. ອັນນັ້ນລະມັນບັນປິດລັບຫຼອນຕີ. ເຈົ້າ. ມື້ວັນທີ 13 ເດືອນ 9 ເຮົາເອງພາອ້າຍນ້ອງໄປເຄື່ອນໄຫວຢູ່ທາງຫຼັງອັນໂພນສະຫວັນຫັ້ນນະ. ເຈົ້າ. ທາງຫຼັງບ້ານບີ ເວລາໄປເຄື່ອນໄຫວຕອນ 9 ໂມງຕອນເຊົ້ານີ້ໄດ໋ ໝາຍຄວາມສູ້ຊົນນະ ບໍ່ໄດ້ຢ້ານເດ້ໝູ່ເອີຍ ການເສຍສະຫຼະຊີວິດນະ. ໄປເຫັນສັດຕູມັນກຳລັງອອກຈາກອັນທາງໂພນສະຫວັນ ທາງຫຼັງບ້ານບີຫັ້ນ ຊິຂຶ້ນຍຶດປ້ອມ. ເຮົາລະສັ່ງໃຫ້ນ້ອງສີ່ຄົນ ໃຫ້ນ້ອງສີ່ຄົນໄປນຳເຮົາ. ເຈົ້າ. ໄປ ແລ່ນຂຶ້ນໄວໆ ຂຶ້ນໄປຍຶດເອົາປ້ອມພູຜາແປກ ແລ້ວຂຶ້ນໄປ ບໍ່ທັນຮອດ ບໍ່ທັນໄດ້ແຕ່ຄຸມສ່ວນໜຶ່ງ ເບື້ອງເຮົາເບື້ອງສັດຕູ ສັດຕູກໍຍຶດເອົາໝົດ. ເຮົາກໍສັ່ງໃຫ້ນ້ອງຍິງກັບສັດຕູຢ່າງແຂງແຮງ ໃຫ້ນ້ອງຈຳນວນສີ່ຄົນເຮົາຍິງກັບສັດຕູ ແລະສັດຕູມັນກໍຕີຕ້ານກັບພວກເຮົາຢ່າງໜັກທີ່ສຸດ ແຕ່ພວກເຮົາກໍສາມາດຂ້າສັດຕູຕາຍໄດ້ກັບທີ່ຫ້າບັກເລີຍ. ເຈົ້າ. ບໍ່ແມ່ນ ສາມບັກ ຂ້າສັດຕູຕາຍສາມບັກ ເຮັດໃຫ້ມັນບາດເຈັບຈຳນວນໜຶ່ງ. ເວລານັ້ນສັດຕູໃຊ້ຍົນມາຍິງຕັດຫຼັງໃສ່ເຮົາ ເຮົາກໍບໍ່ຮູ້ຈັກຊິເຮັດເພື່ອປົກປ້ອງກຳລັງຕົນເອງ. ເຮົາສັ່ງໃຫ້ນ້ອງກິ້ງລົງຫ້ອງພູ ເພື່ອຊິຖອຍຂຶ້ນທາງພູເລັງບ່ອນເກົ່າ ກໍກິ້ງລົງພູ. ແຕ່ວ່າສັດຕູມັນກໍຂຶ້ນໄປຮອດໂປດແລ້ວ ມັນກໍບໍ່ເຫັນແຕ່ເຮົາ ມັນກໍຖອຍໜີ ມັນກໍຢ້ານຄືກັນ. ອັນນັ້ນມັນບັນເອົາໃຫ້ນ້ອງສີ່ຄົນໄປຕີ ໄປສາລະເວ ໄປເຄື່ອນໄຫວ ເພື່ອສະກັດບໍ່ໃຫ້ສັດຕູຍຶດພູເລັງທັງໝົດ. ມີຄັ້ງໜຶ່ງ ເຮົາໄດ້ນຳພາອ້າຍນ້ອງໄປຊອກເຂົ້າຢູ່ໂປດສັດຕູ. ຢູ່ໂປດໂຕນັ້ນແຫຼະ ມັນຢູ່ເທິງຂັງໄຄ ຢູ່ບ່ອນແຕ່ກີ້ແຫຼະແມ່ນໄອ້ນ້ອງແຕ່ເຮົານີ້ ພວກອັນ 12 ໝູ່ທີ 8 ຂອງທະຫານແຕ່ເຮົານີ້ ແລ້ວໄປຕັ້ງຄ້າຍຢູ່ຫັ້ນ ແລ້ວເທິງຄ້າຍບ່ອນລົດຕັ້ງ ບ່ອນເຂົາປະກາດການຈັດຕັ້ງລົດຕັ້ງຫັ້ນນະ ສັດຕູລະມາຢູ່ຫັ້ນ. ບາດນີ້ພວກເຮົາພັດບໍ່ມີເຂົ້າກິນ ໄປຊອກ ຄ່ອຍຈອບໄປ ຈອບໄປແລ້ວໄປເຫັນເປົາເຂົ້າຢູ່ຫັ້ນ ເຫັນເປົາເຂົ້າຢູ່ຫັ້ນໄດ້ເປົາໜຶ່ງ ເຮົາກໍບອກມີທ້າວວິທະຍາ ພໍ່ສະຫາຍຈະຮູ້ວິທະຍາ ກັບວິທະຍາ ແລ້ວກໍມີທ້າວສົມຈິດ ມີທ້າວພົດ ໄດ້ເຂົ້າແລ້ວ ອອກມາ ເຄື່ອນມາ ມາພໍດີຮອດບ່ອນຄຸ້ມພະລາທິການຂອງນາຍພົນບຸນນຽນ ວ່າຈະໄປຊອກເຂົ້າຢູ່ຫັ້ນຕື່ມ ເຂົ້າເຮົາໄປຊອກລູກປືນແດ່. ສັດຕູລະເຫັນເຮົາຂຶ້ນໄປລັກເອົາເຂົ້າຢູ່ປ້ອມພຸ້ນ ມັນລະລົງມາສະກັດຢູ່ຫັ້ນ ລົງມາສະກັດຢູ່ຫັ້ນ ລະເຮັດຈັ່ງໃດ? ພວກເຮົາຍ່າງໄປຮອດຫັ້ນ ມັນກໍໃຊ້ປືນຍິງພວກເຮົາຢ່າງໜັກ. ໂອ້ ອັນຕະລາຍທີ່ສຸດລະ. ເຮົາກໍສັ່ງໃຫ້ວິທະຍາກັບທ້າວສົມຈິດ ທ້າວສົດ ທ້າວພົດ ຍິງປືນຕ້ານຄືນກັບສັດຕູ. ພວກເຮົາກໍຍິງຕ້ານຄືນ ແຕ່ວ່າຂອງມັນກຳລັງຫຼາຍເນາະ ຊິເຮັດຈັ່ງໃດ? ເຮົາລະ ຫ້ວຍ ໄອ້ນ້ອງຊິຕາຍເດ້. ເຮົາລະສັ່ງໃຫ້ໄອ້ນ້ອງວ່າ ກິ້ງລົງຕໍ່ໜ້າ ອັນນ່າ ໜອງປາທ່ານບຸນນຽນນີ້ ໜອງປາພະລາຢູ່ບ້ານຕາຍຫັ້ນ. ແຕ່ເຮົາກິ້ງລົງຫັ້ນ ກິ້ງລົງຫັ້ນ ພໍດີຢູ່ປ້ອມສັງເກດພຸ້ນ ອັນນັ້ນລະເຫັນນັ້ນລະ ປ້ອມສັງເກດຂອງກອງພັນພຸ້ນໃດ ເທິງ ອັນນ່າ ປ້ອມພູບ່ອນ ອັນນ່າ ຄຸ້ມທ່ານເດືອນຫັ້ນ ວ່າເຫັນແຕ່ເຮົາອອກແຕ່ຜູ້ດຽວ ສາມຄົນຕາຍໝົດແລ້ວ ເຂົາວ່າ. ເຂົາລະແຕ່ງໃຫ້ນ້ອງລົງມາ ໄປຮອດບ່ອນຄຸ້ມເສນາ ເພາະວ່າຫຼັງຈາກຫັ້ນມັນໃຊ້ຍົນຍິງເດ້. ເຈົ້າ. ຍົນຍິງຖະຫຼົ່ມທີ່ສຸດ ເຮົາຈຶ່ງສັ່ງໃຫ້ນ້ອງກິ້ງລົງຫ້ວຍ ໄປລີ້ຫ້ວຍ ຈາກຫ້ວຍແລ້ວກໍແລ່ນຂຶ້ນຜ່ານ ມັນມີດອກ ອັນບ່ອນເຂົາຖ່າຍຮູບຫັ້ນ ຄຸ້ມໄອ້ບຸນນຽນກັບບ່ອນ ເຈົ້າ. ອັນນັ້ນ ອັນນີ້ສັ່ງ ບ່ອນໄທບ້ານຕາຍລ້ຽງງົວ ແຕ່ເຮົາລອດເສີຍ. ອັນນັ້ນເປັນຈັ່ງຊັ້ນ ຖືວ່າໃນຊີວິດນີ້ ເຮົາວ່າຊັ້ນສາ ນຳພາໄອ້ນ້ອງນີ້ ເຮົາພະຍາຍາມສູ້ຊົນທີ່ສຸດ ບໍ່ຍອມຖອຍ. ເວລາຕີພູເຫຼັກປຽກຫັ້ນ ເຮົາຕີມື້ວັນທີ 21 ເນາະ ມື້ວັນທີ 22 ມັນໃຊ້ຍົນເຮລິຄອບເຕີນະ ຫວ່ານໃບປິວແຕ່ພີ້ເດ້ ແຕ່ຂັງໄຄ ໄປຫາບ້ານເຫຼັກ ບ້ານຄອງ ຕີນພູເລັງ ໄປຫາບ້ານຕາຍ ບ້ານສົມ ບ້ານເສືອ ບ້ານພຽດ ບ້ານມັນ ຫວ່ານໃບປິວ ໃຫ້ພວກເຮົາອອກມາຍອມພາຍໃນ 10 ມື້. ຖ້າວ່າບໍ່ອອກມາຍອມ ຈັບໄດ້ບ່ອນໃດ ຂ້າຖິ້ມບ່ອນຫັ້ນ ມັນວ່ານະ. ແຕ່ພວກເຮົາກໍບໍ່ໄດ້ຢ້ານ. ວັນທີ 22 ເດືອນ 10 ປີ 69 ສັດຕູໄດ້ໃຊ້ຍົນ F-105 ຍິງໂຕສຳນັກກອງພັນ ມື້ດຽວ ແຕ່ເວລາ 2 ໂມງຕອນແລງ ມັນຍິງກັນຫົກຖ້ຽວຍົນ ແລ້ວຍົນຫັ້ນທັງໝົດ 24 ຖ້ຽວ 24 ຄັນ. ອ້າຍຊິຮັກອັນຜູ້ຕາຍຈະໄດ້ບໍ່ຮອດ. ເຈົ້າ. ລາວກໍຢ້ານທີ່ສຸດ ມາຂໍຄຳເຫັນເຮົາ ເຮັດຈັ່ງໃດ? ຈະເຮັດຈັ່ງໃດ? ດຽວນີ້ຄັນວ່າພວກເຮົາບໍ່ຖອຍນີ້ ຈະຖືກດັບສູນເດ້ ເພາະສັດຕູຍຶດເທິງປ້ອມພວກເຮົາຢູ່ ຫ່າງຈາກປ້ອມພວກເຮົາມີແຕ່ 200 ແມັດ. ສຽງມັນປາກແຊວໆຢູ່ຫັ້ນ ສຽງສັດຕູປາກ ໄດ້ຍິນໝົດ. ເຈົ້າ. ແລ້ວມາຂໍຄຳເຫັນເຮົາ ເຮົາວ່າ ໂອ້ ເຮົາກໍຄິດວ່າຢ້ານອັນຕະລາຍເດ້ ເຮົາກໍເລີຍສັ່ງໃຫ້ ອັນນີ້ໃຫ້ສະຫາຍສີຮັກ ພາໄອ້ນ້ອງລົງທາງບ້ານຕາຍ ແລ້ວໄປຫາກອງຮ້ອຍ 15 ຢູ່ບ້ານຄອງພຸ້ນ ບ້ານເຫຼັກບ້ານຄອງພຸ້ນ. ແລ້ວເຮົາເອງກັບໂສພາສື່ສານ ໂສພາເຮົາສັ່ງ ໂສພາເຈົ້າຈັບປືນອາກາ ນັ່ງຢູ່ໃນຄຸ້ມລີຍົນນີ້ ບໍ່ອອກເດັດຂາດ ເອົາແຕ່ຄໍອອກ ບໍ່ໃຫ້ມັນເຫັນ. ຄັນມັນລົງມານີ້ຍິງໂລດ. ເຮົານີ້ອາກາເບົາໜຶ່ງ ປືນສັ້ນເຮົາເບົາໜຶ່ງ B-40 ເບົາໜຶ່ງ. ເຈົ້າ. ຕ້ານຄືນນີ້ເດັດຂາດ. ເຮົາສັ່ງໂສພານະ ແຕ່ວ່າໂສພາມັນກໍເດັດຂາດເດ້. ກໍມີແຕ່ສອງອ້າຍນ້ອງລະ ນັ່ງຈ້ຳມາ ຈົນຮອດ 5 ໂມງ ສັດຕູບໍ່ກ້າລົງມາ ບໍ່ກ້າລົງມາ. ຫຼັງຈາກນັ້ນເຮົາຈຶ່ງລົງໄປສັ່ງໂສພາ ອອກໄປກ່ອນ ເຈົ້າກົ້ມຫົວເດ້ ຢ້ານສັດຕູເຫັນ. ອອກໄປ ໄປຫາກອງຮ້ອຍສະຫາຍອູຄຳ ກໍລົງໄປຫາກອງຮ້ອຍສະຫາຍອູຄຳ. ແລ້ວເຮົາໄປຮອດອູຄຳແລ້ວ ສັ່ງໃຫ້ໂສພາໄປຫາກອງຮ້ອຍ 15 ເຮົາລະເອົາອູຄຳ, ເຖົ້າຕັງ, ເຖົ້າປອງ ສາມຄົນກັບຄືນ ສັດຕູກໍບໍ່ກ້າລົງມາເຈົ້າ. ເຈົ້າ. ສັດຕູບໍ່ກ້າລົງມາ ບໍ່ກ້າລົງມາ. ບາດນີ້ເຮົາກໍນັ່ງໃນຫັ້ນຮອດຈົນມືດແລ້ວກັບອູຄຳ ແລ້ວຈຶ່ງພາກັນລົງໄປຢູ່ຄຸ້ມລົມ ໄດ້ມື້ໜຶ່ງ ມື້ທີສອງ ພ້ອມກັບອູຄຳຂຶ້ນໄປທາງບ້ານເຫຼັກບ້ານຄອງ ລັດທາງຫຼັງ ມັນຄິດວ່າຊິປິດລັບລ່ອນຕີທາງຫຼັງກາງເວັນນີ້ໄດ໋. ເຈົ້າ. ມື້ນັ້ນຂຶ້ນໄປລະ ເອົາເຖົ້າຕັງໄປກ່ອນ ເຖົ້າປອງນຳຫຼັງ ເຮົາລະເປັນຜູ້ທີສາມ ຜູ້ທີສີ່ລະອູຄຳ. ອ້າຍນ້ອງລະບໍ່ກ້າໄປ ຢ້ານໝາກມິນຂອງສັດຕູ. ເຖົ້າຕັງລະວ່າ ເຮັດຈັ່ງໃດຜູ້ກອງ ເຮົາບໍ່ກ້າໄປ ປ່າຮົກຫຼາຍ ບໍ່ເຫັນສາຍມິນ. ໄປທາງຫຼັງຂ້ອຍ ຂ້ອຍໄປກ່ອນ ຂ້ອຍໄປເຕະມິນ. ກໍໂຊກດີ ບໍ່ຮອດມື້ຕາຍ ມິນບໍ່ແຕກ. ເຈົ້າ. ມິນບໍ່ແຕກ ເຂົາວ່າ ປ້າ ຜູ້ກອງເຮັດຈັ່ງໃດ? ອັນນັ້ນນະ ຖືວ່າຄວາມເດັດດ່ຽວໜຽວແໜ້ນຂອງແຕ່ເຮົາ. ບາດນີ້ສັ່ງລວມ ບາດນີ້ເຮົາຊິສັ່ງລວມບັ້ນລົບກູກຽດ. ເຈົ້າ. ລູກຊິຖາມ ຂ້ອຍຖາມ. ເຈົ້າ. ສັ່ງລວມບັ້ນລົບກູກຽດແຕ່ເຮົາທັງໝົດ ເວລາເຮົາເຕົ້າລວມກຳລັງທຳອິດ ທັງໝົດ ທັງກຳລັງເປັນກາງ ທັງແນວລາວຮັກຊາດຫັ້ນນະ ແນວລາວຮັກຊາດເຮົາ 35 ຄົນ ທີ່ຍັງຄ້າງຢູ່ຫັ້ນນະ ທັງສື່ສານ ທັງເຄມີ ທັງອົງການ ແລ້ວກະທັງພວກເຮົາຜູ້ເຂົ້າຫັ້ນ 35 ຄົນ ກຳລັງເປັນກາງ 23 ຄົນ. ເຈົ້າ. ຍັງຄ້າງຫັ້ນນະ ແລ້ວເຕົ້າລວມກັນທັງໝົດແລ້ວເປັນ 58 ຄົນ 58 ຄົນ ແຕ່ວ່າພວກເຮົາກໍສູ້ ຄືວ່າຫັ້ນແຫຼະ ສູ້ຕາຍ ບໍ່ຍອມຈຳນົນ. ສຸດທ້າຍແຕ່ເຮົາໄດ້ຕີສັດຕູທັງໝົດ 51 ຄັ້ງ ທັງສອງກຳລັງເຮົາຕີນະ 51 ຄັ້ງເລີຍ ຂ້າສັດຕູຕາຍກັບທີ່ 58 ບັກ ເຮັດໃຫ້ມັນບາດເຈັບທັງໝົດຫັ້ນ 217 ບັກ. ອັນນັ້ນມັນລວມໝົດກອງພັນ ແຕ່ເຮົາເຮັດໄດ້ແນວນັ້ນ. ອັນນັ້ນໄລຍະພູເລັງ ບັ້ນລົບກູກຽດພູເລັງ. ເຈົ້າ. ແນວນັ້ນ. ແລະ ຫຼັງຈາກທີ່ວ່າຜ່ານການສູ້ຮົບ ແລ້ວກໍການຕ້ານກັບສັດຕູໃນໄລຍະທີ່ບັ້ນຮົບກູກຽດຫັ້ນ ທາງພໍ່ລຸງນີ້ມີຄວາມຮູ້ສຶກຕໍ່ຜົນງານ ແລະກໍໄຊຊະນະໃນບັ້ນຮົບກູກຽດນີ້ຄືແນວໃດເຈົ້າ? ສຳລັບເຮົານີ້ຮູ້ສຶກພາກພູມໃຈ ດີໃຈທີ່ສຸດ. ເຈົ້າ. ພໍເຮົາອອກຈາກພູເລັງແລ້ວ ໄປຮອດບ່ອນອັນນັ້ນນະ ເພິ່ນເຕົ້າລວມກຳລັງ ກໍວ່າກຳລັງເຂດໃຫ້ເຮົາຖອຍໄປຢູ່ໜອງແຮດ. ເຈົ້າ. ຢູ່ຜາຫວາຍໜອງແຮດ. ອອກມາຮອດໜອງແຮດ ເວລານັ້ນອ້າຍຈູມຫາກະຍ້າຍມາເປັນຮອງເສນາ ຫາກະໄດ້ແຕ່ອັນນ່າປີໜຶ່ງໃດ໋. ຫົວໜ້າເສນາແມ່ນອ້າຍຄຳພິມພຸ້ນໃດ໋ ຫົວໜ້າເສນານະ. ເພິ່ນອະນຸຍາດໃຫ້ເຮົາພັກເດືອນໜຶ່ງ ບໍ່ໃຫ້ເຮັດວຽກຫຍັງ ໃຫ້ເດືອນໜຶ່ງ. ເຈົ້າ. ຫຼັງຈາກແລ້ວນັ້ນ ໝົດເດືອນໜຶ່ງແລ້ວ ເພິ່ນຈຶ່ງເອີ້ນເຮົາໃຫ້ມາສະຫຼຸບຜົນງານລວມໝົດກອງພັນນັ້ນ. ເຮົານີ້ເປັນຜູ້ສະຫຼຸບລາຍງານຢູ່ກອງປະຊຸມຜາຫວາຍໜອງແຮດ. ເຈົ້າ. ທາງສູນກາງນີ້ມີທ່ານບຸນຍັງ ວໍລະຈິດນີ້ ເຈົ້າ. ລົງໄປຮ່ວມກອງປະຊຸມມາ ກ່ອນເພິ່ນຊິເອົາກຳລັງເຂົ້າເມືອງ ໄປສະຫຼຸບຢູ່ຫັ້ນ. ເຈົ້າ. ເພິ່ນກໍຍົກຍໍເຮົາ. ສຳລັບເຮົານີ້ ເຮົານີ້ຮູ້ສຶກວ່າພາກພູມໃຈສຸດໃນຊີວິດຂອງເຮົາ. ເຮົາໄດ້ປະກອບສ່ວນສ່ຳນັ້ນ ຖືວ່າດີ. ເຮົາຄິດວ່າແນວນັ້ນ ເຮົາບໍ່ຄິດຫຍັງ. ເຈົ້າ. ເຮົາກໍບອກ ເວົ້າຄວາມໝົດ ໝູ່ເອີຍ ອ້າຍນ້ອງເອີຍ ເຮົານີ້ເປັນຄົນທີ່ຮັກສາຕົນເອງ ສັດຊື່ບໍລິສຸດ ແລ້ວເຮົາກໍຢູ່ໃນຄະນະກວດກາການເງິນຂອງກະຊວງປ້ອງກັນປະເທດ ໂດຍກະຊວງບົ່ງຕົວເດ້. ຕໍ່ມາເປັນຫົວໜ້າວັດແທກທີ່ດິນ ໃຫ້ບັນດາກອງພົນທັງໝົດ ແຕ່ແມ່ນເຮົາຮັບຜິດຊອບເອງ. ອັນນັ້ນ ເຮົານີ້ຮູ້ສຶກວ່າພາກພູມໃຈທີ່ສຸດໃນຊີວິດຂອງເຮົາ ທີ່ໄດ້ປະກອບສ່ວນໃຫ້ພັກໃຫ້ລັດໃນໄລຍະທີ່ຜ່ານມາ. ດີໃຈຫຼາຍແລ້ວ. ເຈົ້າ. ແລະ ໃນນາມທີ່ເຮົາເປັນພະນັກງານປະຕິວັດອາວຸໂສ ໄດ້ຜ່ານຜ່າຄວາມຫຍຸ້ງຍາກນານາປະການ ກໍຄືບັ້ນຮົບບັ້ນຕີຕ່າງໆ ເຈົ້າ ທີ່ດຸເດືອດຂ້ຽວຂາດ, ຢາກຝາກອີ່ຫຍັງກັບພະນັກງານຄົນຮຸ່ນໃໝ່ ກໍຄືຮຸ່ນສືບທອດຢູ່ໃນປັດຈຸບັນນີ້ ຢາກຈະຝາກຫຍັງເຖິງເຂົາເຈົ້າແດ່? ອັນນີ້ນະ ກະເຮົານີ້ ສຳລັບເຮົານີ້ ຢາກຂໍຝາກເຖິງບັນດາພະນັກງານທີ່ໜຸ່ມນ້ອຍຫັ້ນນະ ເຈົ້າ ຜູ້ຊິເປັນຜູ້ສືບທອດໃນປະເທດຊາດນີ້ຕໍ່ໄປ. ອັນນີ້ເຮົາກໍຂໍອະໄພໂທດ ເຮົາຢາກເວົ້າອັນໜຶ່ງ ຢາກໃຫ້ຫວນຄືນກ່ຽວກັບບັນດາຜູ້ນຳລຸ້ນກ່ອນນັ້ນນະ ເຈົ້າ ລຸ້ນສະໄໝສົງຄາມ ຄວາມສັດຊື່ບໍລິສຸດສຸດເທົ່ານັ້ນ. ອັນທີສອງ ເຈົ້າ ແລ້ວຂໍໃຫ້ບັນດາສະຫາຍທີ່ສືບທອດນັ້ນ ຕ້ອງຮັກສາມູນເຊື້ອບັນດາຜູ້ນຳທີ່ເຮົາ ເຮັດໃຫ້ໄດ້ຮັກສາປະເທດຊາດເຮົາ ໃຫ້ມັນຈະເລີນຮຸ່ງເຮືອງ ແລະ ກ້າວໜ້າ ແລະ ກຳລັງທະຫານທີ່ເຮົາໃຫ້ທັນສະໄໝກວ່ານີ້ ມັນຈຶ່ງຊິສູ້ກັບເຂົາໄດ້. ຄັນບໍ່ຊັ້ນນີ້ ຈັກໜ້ອຍນີ້ຖືກປັ່ນປ່ວນລະ. ຄັນເຮົາບໍ່ມີຫຼັກໝັ້ນສັ້ນໆ ທາງດ້ານການເມືອງແນວຄິດຕາມທິດສະດີມາກເລນິນນະ ຈັກໜ້ອຍຈະຄອນແຄນນະ. ຍຶດໝັ້ນໃນແນວຄິດຫຼັກໝັ້ນສັ້ນໆຂອງພັກຂອງລັດ ຕາມທິດສະດີມາກເລນິນນະ. ຂໍຂອບໃຈ. ເຈົ້າ ຂໍຂອບໃຈ. ທ່ານຜູ້ຊົມ ທີ່ຜ່ານໄປນັ້ນກໍແມ່ນການສົນທະນາ ແລະ ການສຳພາດຂອງທາງພໍ່ລຸງພັນໂທ ພັນທະນິດ ແສງສະຫວ່າງ ອະດີດຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ອະດີດຫົວໜ້າກົມເຄມີ, ອະດີດຫົວໜ້າຫ້ອງການບໍລິຫານກົມໃຫຍ່ເສນາທິການກອງທັບ, ທັງເປັນພະນັກງານບຳນານນັກຮົບແຂ່ງຂັນແຫ່ງຊາດ. ທ່ານຜູ້ຊົມທີ່ຮັກແພງ, ສຳລັບຊີວິດ ແລະ ບົດຮຽນຂອງບັ້ນຮົບກູ້ກຽດ ແມ່ນເປັນສິ່ງທີ່ລ້ຳຄ່າທີ່ພວກເຮົາຕ້ອງນຳເອົາໄປເປັນແນວທາງໃນການເຮັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທີ່ສຳຄັນແມ່ນເປັນການຮັກສາມູນເຊື້ອຂອງການປະຕິວັດໄວ້ໃຫ້ຕະຫຼອດໄປ. ທ່ານຜູ້ຊົມ, ຮອດນີ້ເວລາຂອງທາງລາຍການຫວນຄືນມູນເຊື້ອກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.